ເຄື່ອງນອນນີ້ເນາະ. ເພິ່ນໃສ່ເຂ່ງໃສ່ກະຕ່າໄວ້ເດ້ພີ່ນ້ອງ. ໂອ້ ເອີ ທາງນ້ອງລຳເຫັນແລ້ວບາດນີ້ ຜູ້ ຊິເປັນເຄື່ອງລູກເນາະ. ໄປກ່ອນເດີ. ມີຕົວໜຶ່ງພໍ. ເອີ ຊິໄປເຮັດງານຢູ່ໃສບາດນີ້? ໄປຫຼິ້ນ ຫາບໍ່ຊິງກ່ອນ. ໂອ້ຍເນາະ ຊ່າງວ່າແຕ່ວ່າ ໄປພີ່ ເຊົ້າໄປຫາຜູ້ບ່າວກ່ອນເດີ. ເພິ່ງໄປ ພວກເຊົ້ານີ້ແຫຼະ. ເມື່ອຍເຮົາ. ເອີ ບໍ່ແລ້ວ ໃສ່ລົດໃຜບ່າວ? ຮະ? ໃສ່ລົດບໍ່ຈິດນີ້ກໍໄດ້. ໄປ ຕຽມໂຕບັດນີ້ ຕຽມໂຕ ຕຽມໂຕ. ໄປນຳບໍ່ເຈົ້າ? ໄປບໍ່? ໄປ. ບໍ່ເມົາລົດບໍ່? ຮະ? ບໍ່ເມົາລົດບໍ່? ບໍ່. ສະບາຍດີເດີ. ເອີຍ ຍັງບໍ່ຮູ້ໝ່ອງຢູ່ເນາະ. ແມ່ນ ບໍ່ຮູ້ໝ່ອງຢູ່. ເຂົາບອກນອນເບົາຊິງລົດແລ້ວ. ແຮງແນ່ເນາະ. ເອີ ສະບາຍດີເດີນ້ອງເດີ. ໂອ້ຍ ໃສ ຕຽມແລ້ວລະບໍ່ເຄື່ອງ? ພີ່ນ້ອງເອີຍ ມີຫຍັງແດ່ເຄື່ອງທີ່ຊິເອົາໄປນຳ? ມີເຄື່ອງມີຂອງຫຍັງແດ່? ເອົາຫຍັງນຳແດ່ໄປກ່ອນ. ໂຕໃດເຄື່ອງອັນໃດທີ່ວ່າພໍປະໄວ້ນີ້ກໍປະເນາະ. ບໍ່ເອົາໄປ ເອົາແຕ່ເສື້ອຜ້າໜ້າແພເຮົາຫັ້ນແຫຼະໄປ. ໂອ້ ເຄື່ອງນອນນີ້ເນາະ ເພິ່ນໃສ່ເຂ່ງໃສ່ກະຕ່າໄວ້ເດ້ພີ່ນ້ອງ. ໂອ້ ເອີ ທາງນ້ອງລຳເຫັນແລ້ວບາດນີ້ ຜູ້ ຊິເປັນເຄື່ອງລູກເນາະ. ໄປກ່ອນເດີ. ມີຕົວໜຶ່ງພໍ. ເອີ ຊິໄປເຮັດງານຢູ່ໃສບາດນີ້? ໄປຫຼິ້ນ ຫາບໍ່ຊິງກ່ອນ. ໂອ້ຍເນາະ ຊ່າງວ່າແຕ່ວ່າ ໄປພີ່ ເຊົ້າໄປຫາຜູ້ບ່າວກ່ອນເດີ. ເພິ່ງໄປ ພວກເຊົ້ານີ້ແຫຼະ. ເມື່ອຍເຮົາ. ເອີ ບໍ່ແລ້ວ ໃສ່ລົດໃຜບ່າວ? ຮະ? ໃສ່ລົດໃຜ? ໃສ່ລົດບໍ່ຈິດນີ້ກໍໄດ້. ມາເດີ. ນີ້ໆ ຫາບໍ່ຊິງກ່ອນ. ໂອ້ ປາດໂທ້ ຫາບໍ່ຊິງ. ທາງນ້ອງດຳເພິ່ນພາຍຖົງພາຍໄທໄປຫຼາຍໆບາດນີ້ພີ່ນ້ອງເອີຍເນາະ. ຊິໄປເຮັດວຽກເຮັດງານຢູ່ທາງໃດເດ້ບາດນີ້. ຮອບ ນັ້ນນະ ລູກໄປໃສນະ? ເອົາໃຫ້ເຈົ້າ. ບໍ່ໃສ່ດີ ບໍ່ ລູກນ້ອຍເຈົ້າ. ບໍ່ຖືບໍ່? ເອີ ໃຫ້ເຈົ້າຖື. ໃຫ້ຂ້ອຍຖື ຂອງເຈົ້າ. ອໍ ເດີ ໜັກບໍ່? ບໍ່ໜັກ. ເອີ ດຽວໄປ ໄປຢາກໃຫ້ພວກແລ ໂອ້ ງາມໆໆ ເຄີຍ ປໍ ລູກຊາຍກໍບໍ່ໄດ້ທຳມະດາເບິ່ງນີ້ ພ້ອມຂະໜາດເລີຍເນາະ. ໄປ ເອົາກະດີນີ້ ເອົາເຈົ້າ ມີ ອໍ ເພິ່ນຕື່ນເຕັ້ນໄດ໋ພີ່ນ້ອງເອີຍເນາະ ເພິ່ນຊິໄດ້ໄປ. ໄປ ເຈົ້າກໍຊິໄປຍ່າງຢູ່ນຳເອື້ອຍບໍ່? ບໍ່ ບໍ່ໄປບໍ່? ໄປເອື້ອຍຊື່ ຈອບເບິ່ງບ່າວຊິງ. ເອີ້ນວ່າໄປວັນໜ້າໄປຖືກເອື້ອຍມ່ອນບ່າວຊິງ. ເອົາບໍ່ຜູ້ເວົ້າ? ບໍ່ ເອົາບໍ່ຊິຫາໃຫ້? ບໍ່ເອົາອີກ ບໍ່ເອົາອີກ. ໂອ້ຍ ຊ່າງບໍ່ຢາກໄດ້ແທ້ເນາະ. ເອົາ ນ້ອງວ່າຊິສະເໜີບ່າວແຊນວ່າທາງນ້ອງດຳນີ້ກໍບໍ່ມີຄອບຄົວວ່າ ທາງບ່າວຊິງລາວກໍບໍ່ທັນສ້າງຄອບຄົວ. ສະບາຍດີສາວດຳ. ສະບາຍດີ ສະບາຍດີ. ເວົ້າຫຍອກກັນຊື່ໆເດີພີ່ນ້ອງເດີເນາະ. ໃຊ້ເບິດແຫຼະເຄື່ອງ ເປັນນັ້ນແຫຼະຊະ ໝໍ້ອັນເຮົາແນວເຮົາໜຶ້ງເຂົ້າໜຶ້ງນ້ຳມັນເດ້. ເພິ່ນເອົາໄປນຳຫຼັງ. ຫື? ດຽວໄປນຳຫຼັງ. ໝໍ້ໜຶ້ງໝໍ້ແກງ ໝໍ້ແຕກແຫ້ງກະປຸເອີ. ບໍ່ ເບິດຕົວນີ້ເນາະ ເພິ່ນເອົາໄປແຕ່ເຄື່ອງນອນ. ເອີ ບໍ່ປິວບໍ່? ໄປແລ້ວກໍສາວດຳຍ່າງມາເດີ. ບໍ່ ບໍ່ ລັດລົດ ລັດລົດມາແລ້ວຫວາ? ລົດມາ. ສະບາຍດີເດີ ສະບາຍດີເດີ ເບິດສູ່ຜູ້ສູ່ຄົນເນາະ. ກຳລັງຕຽມຊິພາໄປອັນນີ້ແຫຼະ ໄປປັດໄປກວາດ ແມ່ນໝ່ອງຢູ່ໝ່ອງນອນພຸ້ນແຫຼະເນາະ. ເຫັນແລ້ວ ຢາກໄປນຳ ເຫັນແລ້ວ. ໄປນຳບໍ່ຜູ້ນີ້ກະ? ເອີ ຈະກ້ອຍ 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 ແລ້ວບັດນີ້ ເຂົ້າມາຕະບິດ ດຽວແມ່ຮ້າງລູກສາມ ເອົາຜູ້ນີ້ໄປນຳ. ຈະກ້ອຍ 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 ຍິ້ມແລ້ວບັດນີ້ ຈະກ້ອຍ. ເອົາລະ ຢາກບືນໄປແລ້ວບັດນີ້. ເບິດຕົວນີ້ບໍ່ ອັນນ້ອງມີແຕ່ເຄື່ອງອັນນີ້ບໍ່? ເອົາ ດີໃຈກິນໂລດ. ຊິແລງໆ ໄດ້ຂຶ້ນໄປ ຈະຊິເອົາຂຶ້ນໄປນຳ. ອໍ ແບບວ່າມັນບໍ່ໄດ້ແມ່ນ ບໍ່ໄດ້ແມ່ນວ່າ ບໍ່ໄດ້ແມ່ນເຄື່ອງແມ່ນຫຍັງໜັກຫຍັງລະວ່າເນາະ. ພວກໝໍ້ໜຶ້ງເຂົ້າສານ. ອໍ ເຂົ້ານະ ມັນບໍ່ໄປເລີຍບໍ່ ຫຼືວ່າເອົາໄວ້ ບໍ່ເອົາໄປເລີຍບໍ່ເຂົ້າ? ເຂົ້າສານບໍ່? ເຫັນວ່າມັນໜັກມັນຫຍັງຊີ້ນະ ແຕ່ວ່າ ຢູ່ນີ້ເອົາເຂົ້າມາກະສີມາໄວ້ເດ້. ເອີ ເປັນຍັງຫຼາຍຢູ່. ເປັນຫຍັງກະມີແຕ່ວ່າເອົາໄປແຕ່ເລື່ອງເຄື່ອງຢູ່ເຄື່ອງນອນຫັ້ນກ່ອນເນາະ. ຖ້າວ່ານັ້ນກະຈັ່ງນ້ອງຈັ່ງຈັດແຈງໄປເນາະ ອັນໃດທີ່ວ່າຊິເອົາໄປຊີ້ນະ. ເພາະມັນກະບໍ່ແມ່ນຂອງໃຫຍ່ປານໃດດອກເນາະ. ບໍ່ຫຼາຍປານໃດ. ໂດຍ ມັນກະບໍ່ແມ່ນວ່າເຄື່ອງນັ້ນປານໃດພີ່ນ້ອງເອີຍເນາະ. ໄປ ໄປຊະເນາະ ພີ່ນ້ອງເອີຍ ເຄື່ອງ ຕື່ນເຕັ້ນບໍ່ໄຫວ ນີ້ເດ້ ໄປ ຂຶ້ນໄປຄັນໃດ ກະມີແຕ່ເທົ່ານີ້ເນາະ ເຄື່ອງ ເປັນຜ້າຫົ່ມ ຜ້າແພ ເພາະວ່າຜ້າຫົ່ມ ໄປ ຜູ້ນີ້ເດ້ ໄປນຳເລີຍຜູ້ນີ້ແຫຼະ ເອີ ໄປນຳ ພີ່ມານັ່ງນຳບໍ່ແສນພີ່ກໍໄດ້ເນາະ ເນາະ ເຂົ້າໄປໃນໂລດ ເຂົ້າໄປໃນໂລດ ຢາກໃຫ້ ບໍ່ຍອມໃດ ບາຍບາຍ ມາ ໄປ ຂຶ້ນໄປເດີ ບາຍບາຍ ແມ່ນເອົາຂຶ້ນບໍ່? ໂອ້ ໄດ້ກິນຂະໜົມ ຮະ ໄດ້ກິນຂະໜົມບໍ່? ຄືກັນແຫຼະ ບໍ່ເປື້ອນດອກ ເອີ ຜູ້ໃຫຍ່ກິນ ຜູ້ໃຫຍ່ກິນໄດ້ຄືກັນ ຜູ້ໃຫຍ່ກິນໄດ້ ຮະ ນ້ອງຕບເຕົ້າເອງ ຮະ ບໍ່ໄດ້ນ້ອງຕບເຕົ້າເອງ ເອີ ຂອງບໍລີໄດ້ນີ້ນະ ຍັງບໍ່ໄດ້ຄືນລາວຢູ່ ຢ່າລາວ ຕົວນີ້ຂອງບ່າວເອງຕົວນະ ຕົວນີ້ ບໍ່ໃຊ່ເລີຍ ເລື່ອງຫຍັງ ຮະ ບໍ່ໃຊ່ເລື່ອງຫຍັງ ເອີ ຂອງບ່າວ ໂອ້ ຄືໂກງ ອັນຂອງບໍລີ ຂອງບໍລີຕົວນີ້ນະ ບ່າວຍັງບໍ່ຄືນນະ ຍັງບໍ່ໄດ້ຄືນລາວຢູ່ ຮະ ເດ້ໄປຖີ່ບ່າວເຮັດແລ້ວ ເອີ ເອົາແມ ຍັງບໍ່ໄດ້ແກະຈັກຂວດໄດ້ນ້ອງເອີຍນະ ນ້ອງເວົ້າຫຍອກຄື ບໍ່ເອົາໂລດ ບໍ່ເປັນຫຍັງ ວ່າບໍ່ຄ່ອຍໄດ້ກິນນັ້ນປານໃດດອກ ເອົາໂລດນີ້ ຍັງບໍ່ໄດ້ເຄຍກິນບໍ່ ຍັງບໍ່ໄດ້ນັ້ນເລີຍ ຍັງບໍ່ໄດ້ກິນເລີຍເດ້ເນາະ ບໍ່ໄດ້ດູເວ້ ບໍ່ໄດ້ ໃຊ້ຊິນັ່ງທາງໃດ ດູເວ້ ນັ່ງເວ້ ດູເວ້ ເດ້ ບໍ່ນັ່ງໃນກໍຢ້ານເດັກນ້ອຍຕົກຫັ້ນນະ ຢ້ານເດັກນ້ອຍຕົກຫັ້ນນະ ບໍ່ຈິດບໍ່ນັ່ງ ບໍ່ຈິດຊິຍ່າງໄປ ແຕ່ນ້ອງຕ້ອງມີເພິ່ນຢູ່ນຳຜູ້ນັ້ນບໍ່? ໂດຍ ຂີ່ລົດບໍ່ຈິດບໍ່? ເພິ່ນຊິພາກັນຢູ່ນອກເດ້ ເພິ່ນຊິພາກັນນອກ ແລ້ວແຕ່ເພິ່ນຊະເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ໄປຊະ ບາຍບາຍເດີ ໂອເຄ ໂອເຄ ບາຍບາຍ ບາຍບາຍ ໂດຍ ໂດຍ ໂອເຄ ນຳໜ້າໄປ ນຳໜ້າໄປເຈົ້າ ນຳໜ້າກ່ອນ ເພາະວ່າລົດເຈົ້າຢູ່ຂ້າງໜ້າເດ້ ເພິ່ນບໍ່ເນາະ ເພິ່ນບໍ່ນັ່ງໃນເນາະ ເພິ່ນນັ່ງນອກ ເພິ່ນຊົມວິວ ຊົມວິວ ແຕ່ວ່າເພິ່ນຊິເມົາລົດໄປຈັກບໍ່? ບໍ່ເມົາ ເມົາບໍ່? ເອີ ພີ່ນ້ອງເອີຍ ໃຫ້ບ່າວຈິດອອກກ່ອນເນາະ ແມ່ນ ນ້ອງດຳບໍ່ໄດ້ເມົາລົດບໍ່ ນ້ອງດຳ? ບໍ່ເຄີຍເມົາລົດ ບໍ່ເຄີຍເມົາລົດບໍ່? ເອີ ໃຜຢູ່ສະບໍ່ເຄີຍເມົາລົດ ເກັ່ງເດ້ ເຄີຍໄປໄທບໍ່? ບໍ່ ເຄີຍແຕ່ໄປວຽງ ເຄີຍແຕ່ໄປວຽງ ໄປເຮັດວຽກ ໄປຫຍັງວຽງ? ໄປກັບລຸງ ບໍ່ເມົາລົດດອກ ບໍ່ເຄີຍນະບ່າວ ຜູ້ລາງຄົນຢູ່ ໂອ້ຍ ເມົາແທ້ ເມົາແທ້ ເນາະ ພີ່ນ້ອງເອີຍ ເອີ ນັ່ງຢູ່ໃນລົດ ຫົດແລ້ວລະບໍ່ ອັນວ່າ ຫົດແລ້ວລະ ເອົາບໍ່? ໂດຍ ຫົດແລ້ວຮຽບຮ້ອຍແລ້ວເນາະ ທາງບໍ່ຕ້າມາເດ້ ເອົ້າ ບໍ່ຕ້າມາຮອດພໍດີບາດນີ້ ໄປນຳກັນເລີຍແຫຼະ ຈັ່ງມາສຳພາດ ເອີ ກໍໄປນຳກັນເລີຍເນາະ ໂດຍ ແລ້ວເຮົາຈັ່ງມາ ໂດຍ ເອື້ອຍກໍມັກຊຸມຄືນ ກະຝາກເບິ່ງເອື້ອຍນະ ຢ້ານບ່າວຊິງເພິ່ນນຳຮ້າຍເອື້ອຍ ເອີ ນັ້ນ ແຫຼະບ່າວ ເອີ ວ່າຊິບໍ່ຍາກດອກ ດຽວວ່າຊິບອກເພິ່ນດອກເນາະ ແມ່ນ ທີ່ບ້ານມັນກໍ ໂອ້ຍ ບໍ່ກ້າບໍ່ ບໍ່ກ້າ ໃຫ້ເພິ່ນໄປນຳກັນເລີຍ ກັນເລີຍກໍໄດ້ ບ່າວກັບເພິ່ນ ບໍ່ເປັນຫຍັງ ເພິ່ນເຮັດເຮືອນກໍບໍ່ຢູ່ເນາະ ເພິ່ນບໍ່ມັກດິບດີຫັ້ນນະບ່າວ ດຽວບອກວ່າຕາກ່ອນ ຜູ້ໃດໄປເຮືອນບໍ່ສິງພຸ້ນແຫຼະ ຍັງເຮືອນບໍ່ສິງຢູ່ໄດ໋ນີ້ນະ ໄປ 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 ພຸ້ນລະ ໄປ ສະບາຍດີເດີ ພຸ້ນບ້ານ ບ້ານສີຟ້າ ບ້ານສີຟ້າ ໂອເຄ ນ້ອງດຳ ໄປພຸ້ນເລີຍ ແມ່ນ ຍັງຊິກັບມາພີ້ອີກຢູ່ ຍັງຊິກັບມາສົ່ງເພິ່ນຢູ່ ໂອເຄ ໂອເຄ ໄປ ເຈົ້າຮູ້ບໍ່ບ່າວ? ຮູ້ຢູ່ ຮູ້ຢູ່ ຮູ້ ຮູ້ຢູ່ ໂອ້ ຂຶ້ນໄມ້ບໍ່ຂ້ອຍ? ຂຶ້ນໄມ້ເດ້ນະ ຟັງເດີ ອໍ ພຸ້ນນະແມ່ນອີ່ຫຼີ ຢຽບສົ້ນໄມ້ ໃສ່ໂປ້ງເພິ່ນນະ ປ້າ ຮຽບຮ້ອຍແລ້ວ ຢຽບສົ້ນໄມ້ເນາະ ໂອ້ຍ ຕາຍ ໄປນຳພຸ້ນນະກໍໄດ້ ລູກເພິ່ນບໍ່ຢູ່ ເພິ່ນຢາກຂີ່ລົດລູກ ທາງອ້າຍອັນນັ້ນນະ ລາວ ເອີຍ ທາງນ້ອງ ບ່າວສິລາ ທາງບ່າວສິລາ ມື້ແລງພຸ້ນແຫຼະເພິ່ນຈັ່ງໄປເນາະ ໄປໃສ ໄປສະພາບບໍ່ບ່າວ? ບໍ່ ອັນຈັ່ງໄປພຸ້ນແຫຼະ ລາວຮູ້ເດ້ ອັນຜົວອັນນ້ອງທອງມີນີ້ບໍ່? ອໍ ສີດາ ສີດາ ສີດາຄືສີດາ ສີລາບໍ່ຄືສີດາ? ສີດາບໍ່? ໂອ້ ສີ ດຽວຊິຖ່າຍທາງໃຫ້ເບິ່ງກ່ອນພີ່ນ້ອງເນາະ. ບາງທ່ານເພິ່ນວ່າ ໝອກບໍ່ ມັນ ບາງເທື່ອບາງທ່ານເພິ່ນວ່າມັນໄກບໍ່ຊີ້ນະ. ກໍບໍ່ໄກ. ອັນນີ້ເຮົາ ພາໄປເບິ່ງອັນນັ້ນໄດ໋. ອັນນີ້ເຮົາອອກທາງລັດ ອັນນີ້ເຮົາອອກທາງ ເອີຍ ບໍ່ແມ່ນທາງລັດເດ້ ທາງ ນີ້ແຫຼະອ້າຍ ເຂົ້າໄປເຮືອນແຖວພຸ້ນນີ້ແຫຼະ ນ້ອງຊິພາໄປເຈົ້າ. ຕົວນີ້ບໍ່? ໂດຍ ນ້ອງຮູ້ແລ້ວເຮືອນເຂົາ. ເອີໆ ແລ້ວຈັ່ງ ໃຜນັ້ນເນາະ ໄປ ແມ່ຮ້າງ ມີອີກບໍ່? ມີລູກ ເອີ ແລ້ວກໍແບບວ່າອາໄສ ແບບວ່າແມ່ລາວກໍບໍ່ໄດ້ໂອນເງິນໃຫ້ດອກ. ອັນນີ້ໄມ້ ອັນນີ້ ເອີ ເອົາໄມ້ໃຫ້ນ້ອງ. ເອີ ແມ່ລາວກໍແບບວ່າມັກໄປເຮັດວຽກຢູ່ກຸງເທບ. ອໍ ມີຫຼາຍຄົນນະ ຢາກເຂົ້າໄປຫາລາວຢູ່ກຸ່ມລາວຫັ້ນນະ ລາວເວົ້າໃຫ້ຟັງ. ໂດຍ ຢາກຊິຖ່າຍທາງໄປເລີຍພີ່ນ້ອງເອີຍເນາະ ວ່າຊິໃກ້ຫຼືໄກຊີ້ນະ ວ່າ ບາງທ່ານເພິ່ນກໍຮູ້ ຢາກຮູ້ວ່າມັນ ແມ່ນ ໄກບໍ່ຊີ້ນະ. ມັນກໍບໍ່ ຄັນຄືໃນກໍລະນີເຮົາລັດໄປຫັ້ນ ມັນກໍບໍ່ໄກ ບໍ່ໄກ. ອັນນີ້ເຮົາໂຄ້ງເດ້ນີ້ນະ. ແມ່ນໆ ອັນນີ້ເຮົາໄປທາງເສັ້ນທາງໃຫຍ່ເດ້. ເຮົາໂຄ້ງມາເດ້ ເຮົາມາທາງໃຫຍ່ ໂຄ້ງນະວ່າ ທີ່ຈິງແລ້ວເຮົາລັດລົງໄປສວນອ້ອຍກໍໄດ້. ເບິ່ງເດີພີ່ນ້ອງເດີ. ຜູ້ໜຶ່ງກໍຜົວເພິ່ນເຂົ້າຄຸກ. ໃຜ? ຢູ່ໃສ? ຢູ່ບໍ່ຄຳ ຜົວເພິ່ນ ເພິ່ນກໍລ້ຽງລູກສອງຄົນ ເພິ່ນກໍທຸກຍາກຄືກັນນະບ່າວເອີຍ. ໂດຍ ຫາຮັບຈ້າງກິນຄືນ້ອງນີ້ລະບ່າວ. ເອີ ເພິ່ນນະບໍ່? ແມ່ນ. ເອີ ສອງຄອບຄົວ ມີຢູ່ຊະເນາະ. ໂດຍ ມີ. ຖືວ່າຍັງບໍ່ມີ ເພິ່ນກໍພໍ່ເພິ່ນຕາຍເບິດ ແມ່ກໍຕາຍ ອ້າຍນ້ອງເພິ່ນກໍຕາຍ ອາໄສແຕ່ຢູ່ນຳລູກແຫຼະ. ນ້ອງດຳໄປຫຍັງວຽງແຕ່ກ່ອນນະ? ຮະ? ເຈົ້າໄປຫຍັງວຽງ? ໃຊ່ ເອົາ ເຈົ້າໄປວຽງ ໄປເຮັດສວນກ້ວຍນຳລຸງ. ເຮັດສວນກ້ວຍ ອໍ ໂອ້ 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 ລາວແລ່ນລົດໄວເນາະ. ໄປຈັກປີ? ເຮັດສວນກ້ວຍບໍ່ເນາະ? ໄປຫຼາຍປີແລ້ວ. ຫຼາຍປີບໍ່? ແຕ່ພໍຈັ່ງດູເນາະ ເຄີຍເຮັດງານສວກງານສວນ ສວນກອກສວນກ້ວຍເນາະ. ແຕ່ພໍວ່າຈັ່ງແນະນຳວ່າຊິເດ້ ວ່ານີ້ວ່າເອົາອັນຫຍັງເກາະ ຂີ້ຫຍັງ? ເອີ ຂີ້ເລື່ອຍໄປ ຂີ້ເລື່ອຍ ປູກຜັກ. ງາມເດ້ ງາມວ່າຊັ້ນ ຜັກຂອງປອມນີ້ກໍງາມ ກ້າເບ້ຍມັນກໍງາມ ກົກກ້ວຍ ກົກກ້ວຍນີ້ໄດ້ໃສ່ແລ້ວມັນກໍງາມຄືກັນ. ໝາກຕຶງ ໝາກຕຶງ ແມ່ນຄ່ະ. ເອີ ເຮົາຊິຮອດໄດ້ເນາະ ຊິຮອດໄດ້ ບໍ່ໄກ. ທາງເຈົ້າເຄີຍມາຢູ່ບໍ່? ບໍ່ໄດ້ ບໍ່ເຄີຍມາບໍ່? ລຽນມາກໍຮູ້ເສັ້ນທາງເລີຍເນາະວ່າ ອໍ ສວນອ້ອຍນີ້ ສວນອ້ອຍກໍລູກຂອງຫົວໜ້າແຫຼະ ເພິ່ນມາເຮັດ ເພິ່ນມາເຊົ່ານີ້. ຕໍ່ໜ້າບ່າວແຫຼະ ເຮັດຫຼາຍຢ່າງຢູ່ຊັ້ນເນາະ. ໂດຍ ເພິ່ນ ລູກເພິ່ນມາເຊົ່າເດ້ ດິນເຂົາເດ້. ລູກສາວຫຼ້າເພິ່ນ ນ້ອຍເພິ່ນນີ້ແຫຼະ. ນີ້ເດ້ ນ້ອງດຳ ເພິ່ນນຳດຳ ນ້ອງດຳ ອັນນີ້ເດ້ ໝ່ອງລາວຢູ່ນີ້ນະ. ນີ້ເດ້ ນີ້ນະ ລາວຢູ່ນີ້. ເອີ ຢູ່ນຳ ຢູ່ນຳລາວບໍ່? ຢູ່ລາວບໍ່? ນີ້ໆ ລາວກໍມັກນີ້ລະບໍ່? ນີ້ເດ້ ນີ້ເດ້ ຢູ່ນີ້ເດ້ ນີ້ ລາວມັກຢູ່ຊີ້ເດ້ ນ້ອງດຳ ນີ້ນະ ລາວມັກຢູ່ດີ ຕອບອັນນີ້ລາວຢູ່. ເອີ ດິນອັນນີ້ກໍດິນອັນດອງເພິ່ນອັນນີ້ກະ. ເນາະ ໂດຍ ນີ້ແຫຼະ ດອງຂອງແມ່ນີ້. ເດນີ້ວ່າບໍ່? ກຳລັງເຂົ້າໄປ ອັນນີ້ ລາວກໍໄດ້ລົດໃໝ່ ລາວໄປສົ່ງລູກໄປໂຮງຮຽນນະ. ແມ່ນ ຄວັນເນາະ ບ່າຍເດ້. ມັນ ເພິ່ນບໍ່ມັກດີລະບ່າວ ເພິ່ນຢູ່ຫັ້ນເນາະ. ໂອ້ຍ ລາວ ຍ່ຽວກູຢ້ານໄດ້ບ່າວ. ໂອ້ຍ ລາວເລືອກເອງລາວຊີ້ນະ ຊີ້ນະ ເຮົາກໍບໍ່ຈັກຄືຊິວ່າເນາະ. ລາວແບບວ່າ ໂອ້ຍ ໃນເຮືອນດີ ເອີ ມັນກໍງາມຢູ່. ຢ່າ ຄັນວ່າເຮົາກໍຕ່າງຄົນຕ່າງຢູ່ແຫຼະ ເຮັດຈັ່ງໃດຊະ. ຕ່າງຄົນຕ່າງໄປ ແລ້ວມັນເດ້ຊະເນາະ. ພີ່ນ້ອງເອີຍ ຮອດແລ້ວເນາະ ມາຮອດ ໂອ້ຍ ຄວັນຫັ້ນນະ ມັນອຸ້ມຂະໜາດເລີຍ. ກຸ້ມມາເນາະ. ສັກໜ້ອຍເຂົາຜູກ ພຸ້ນນະ ໝໍນັ້ນເອົາລົງເລີຍ ລ້ວນອີ່ຫຼີ. ແຕ່ຢາກມານຳສະກ້ອຍ. ເພິ່ນຢາກມາເບິ່ງບໍ່? ເພິ່ນຢາກມາເບິ່ງ ໝໍນຳມັກຂີ່ລົດ ໝໍນ້ອຍໆ. ອໍ ຂີ່ລົດບໍ່? ເພິ່ນໄດ້ຕຳຫຼັງມາຮອດນີ້ປຶບ ເອີ ກໍໄປພໍເບິ່ງເຮືອນນີ້. ເປັນຈັ່ງໃດເນາະ? ລາວບໍ່ມັກດີເອງລາວ. ງາມຢູ່ບໍ່? ຄັກບໍ່? ລາວມັກດີ ລາວບໍ່ມັກດີ. ເອີ ໃຫ້ເລີຍບໍ່? ຮະ? ໃຫ້ເລີຍບໍ່? ດຽວໆ ໃຫ້ຂີ້ຝຸ່ນມັນນັ້ນກ່ອນ. ໄປໃສ່ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍມີແຕ່ສ່ຳນີ້ກ່ອນ ດຽວເຮົາຊິພາກັນຂົນເຄື່ອງຂົນຂອງລົງກ່ອນພີ່ນ້ອງເອີຍເນາະ ເພາະວ່າມາຮອດແລ້ວເນາະ ກະຖ່າຍເສັ້ນທາງບັນຍາກາດ ຈິງໆແລ້ວມັນລັດໄປນີ້ກໍໄດ້ ເຫັນບໍ່ເນາະ? ລັດໄປນີ້ກໍໄດ້ ລັດໄປນີ້ກໍໄດ້ ລັດໄປນີ້ເດ້. ໂດຍ ໄປ ຊິໄປມາຕິດຕາມໃນຄລິບໜ້າເນາະ. ສຳລັບຄລິບນີ້ຈະຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ສະບາຍດີເດີພີ່ນ້ອງເດີເນາະ ຕິດຕາມເບິ່ງໃນ ໄດ້ບໍ່ ຄລິບຕໍ່ໄປພີ່ນ້ອງເອີຍເນາະ. ດຽວເຮົາຊິພາກັນຂົນເຄື່ອງຂົນຂອງລົງເນາະ. ໄປ ພີ່ນ້ອງເອີຍ ລົງກ່ອນເນາະ.